ສະບາຍດີ, ມື້ນີ້ມີໂປຣໂມຊັນດີໆຈາກ Capital Bear ມານຳສະເໜີເນາະ. ໂປຣໂມຊັນນັ້ນກໍຄືການແຈກໂບນັດ 500% ແລະກະການແຈກສະຄຣິບ Cross Brand Tactic. ສຳລັບເງື່ອນໄຂຈະເປັນແນວໃດນັ້ນ ເຮົາມາຕິດຕາມພ້ອມກັນເລີຍເນາະ. ສຳລັບເງື່ອນໄຂການຮັບໂບນັດ 500% ນັ້ນ ກໍຄືເຕີມເງິນ 100 ຫຼຽນເນາະ ມັນຈະໄດ້ຮັບໂບນັດນີ້ 500% ເນາະ. ເຕີມ 50 ມັນຈະໄດ້ 100% ເນາະ. ເຕີມ 20 ຫຼຽນ ມັນຈະໄດ້ຢູ່ 50% ເນາະ. ແລະສຳລັບເງື່ອນໄຂການຮັບສະຄຣິບ Cross Brand Tactic ເນາະ ເຊິ່ງເປັນສະຄຣິບທີ່ຄວາມຜິດພາດໜ້ອຍ ແລ້ວກະສາມາດໃຊ້ໄດ້ທັງມືໃໝ່ເນາະ. ແມ່ນເງື່ອນໄຂແມ່ນຕ້ອງເຕີມຂັ້ນຕ່ຳແມ່ນ 30 ຫຼຽນເນາະ ຈຶ່ງຈະໄດ້ເນາະ. ຫຼັງຈາກເຮົາເຕີມແລ້ວ ເພິ່ນຈະສົ່ງສະຄຣິບເຮົາມາ ສະຄຣິບໂຕນີ້ເນາະ ມາໃຫ້ເຮົາທາງອີເມວເນາະ. ໂອເຄ ເຮົາມາລອງເຕີມເງິນກັນເລີຍເນາະ. ມື້ນີ້ເຮົາຈະຝາກຜ່ານ Wallet ເນາະ. ສຳລັບລະຫັດແມ່ນ CD ອັນນີ້ເຮົາ ອັນນີ້ເນາະ CD 500 ເນາະ CD 500. ເຮົາຈະເຕີມ 20 ຫຼຽນເນາະ ໃສ່ລະຫັດ CD 500 ແລ້ວກໍກົດ Apply ເນາະ. ນີ້ມັນຈະຂຶ້ນໃນນີ້ເນາະ. ເຕີມ 100 ຫຼຽນນີ້ມັນຈະໄດ້ໂບນັດຢູ່ 500% ເນາະ. ນີ້ ຖ້າເຕີມ 100 ມັນຈະໄດ້ 500 ເຕີມ 20 ມັນຈະໄດ້ 50 ເນາະ. ເຕີມ 30 ກໍແມ່ນໄດ້ 50% ຄືກັນເນາະ. ຢ່າລືມເນາະ ແຕ່ຖ້າຢາກໄດ້ສະຄຣິບນີ້ແມ່ນຕ້ອງເຕີມ 30 ຫຼຽນເນາະ. ໂອເຄ ເຮົາມາເຕີມກັນເລີຍເນາະ. ເຮົາຈະເຕີມ 20 ຫຼຽນເນາະ. ໂອເຄ ຫຼັງຈາກໃສ່ລະຫັດ CD 500 ແລ້ວກໍກົດ Apply ເນາະ ແລ້ວກໍກົດ Process Payment ເນາະ. ໂອເຄ ຫຼັງຈາກທີ່ເຮົາເຕີມເງິນແລ້ວເນາະ ມັນຈະຂຶ້ນເງິນ ເຮົາເຕີມ 20 ຫຼຽນເນາະ ໄດ້ໂບນັດຢູ່ 10 ຫຼຽນເນາະ ລວມກັນແລ້ວພໍດີເປັນ 30 ຫຼຽນເນາະ. ແຕ່ວ່າໂບນັດນີ້ຈະຖອນບໍ່ໄດ້ເນາະ ຖ້າຢາກຈະຖອນແມ່ນຕ້ອງເຮັດ turnover ຕາມທີ່ເຂົາກຳນົດນີ້ເນາະ ຕ້ອງເຮັດໃຫ້ມັນໄດ້ຄົບ 1000 ຫຼຽນເນາະ ພາຍໃນເວລາ 29 ວັນນີ້ ຈຶ່ງຈະສາມາດຖອນໄດ້ເນາະ. ໂອເຄ ດຽວເຮົາມາລອງໃສ່ສະຄຣິບເນາະ ເປັນສະຄຣິບໂຕນີ້ເນາະ. ສະຄຣິບ Cross Brand Tactic ເນາະ. ເຊິ່ງການໃສ່ສະຄຣິບນີ້ກະງ່າຍໆເນາະ ລໍຖ້າສັນຍານເນາະ ມັນຈະມີບອກ Buy ບອກ Sell ເນາະ ແບບນີ້. ບອກ Sell ແມ່ນເຮົາກໍກົດ Sell ເນາະ ບອກ Buy ກໍແມ່ນກົດ Buy ເນາະ ຈະປະມານນີ້ເນາະ. ເຊິ່ງຢ່າລືມເນາະ ບໍ່ມີເທັກນິກໃດແນ່ນອນ 100% ເນາະ ຄວນໃຊ້ຢູ່ບົນແບບມີການວາງແຜນທີ່ດີເນາະ ຢູ່ໃນພື້ນຖານຂອງແຜນການເທຣດຂອງເຮົາເນາະ ຕັ້ງ Stop Loss ແລ້ວກະການຕັ້ງ Take Profit ໄວ້ຊັດເຈນເນາະ. ເມື່ອເທຣດເສຍ ຫຼືວ່າເທຣດໄດ້ກຳໄລຕາມທີ່ເຮົາກຳນົດແລ້ວແມ່ນຢຸດເນາະ. ແລ້ວກະຄລິບນີ້ບໍ່ໄດ້ເປັນການຊັກຊວນໃຫ້ລົງທຶນເນາະ ງານນີ້ບໍ່ໄດ້ເໝາະກັບທຸກຄົນເນາະ ເໝາະສຳລັບຜູ້ທີ່ຮັບຄວາມສ່ຽງໄດ້ເທົ່ານັ້ນເນາະ. ໂອເຄ ແລ້ວເຮົາຈະມາລອງໃສ່ສະຄຣິບເບິ່ງເນາະ ເທຣດເບິ່ງຈັກສອງສາມໄມ້ເນາະ ໄມ້ລະປະມານສັກ 2 ຫຼຽນເນາະ. ລໍຖ້າສັນຍານເນາະ ງ່າຍໆເນາະ. ຖ້າສັນຍານມັນຈະມີບອກເຮົາ ດັ່ງທີ່ເຮົາເຮັດຄລິບກ່ອນໜ້ານີ້ເນາະ ບອກ Buy ກໍກົດ Buy ບອກ Sell ກໍກົດ Sell ແຕ່ຢ່າລືມເນາະ ຕ້ອງເບິ່ງເວລາຕົງນີ້ນຳເນາະ. ເຮົາຈະຊື້ໄດ້ກໍຕໍ່ເມື່ອເວລາພຽງ 29 ວິລົງໄປເນາະ ພຽງ 30 ຂຶ້ນໄປຈັ່ງຊີ້ແມ່ນເຮົາຈະບໍ່ຊື້ເນາະ ເພາະວ່າມັນຈະເປັນຂ້າມແທ່ງເນາະ. ມັນຈະບໍ່ຈົບໃນແທ່ງນີ້ ມັນຈະຈົບໃນແທ່ງຖັດໄປ ຖ້າເຮົາກົດໃນຊ່ວງອັນນີ້ ຫຼືວ່າຈະເບິ່ງໃນນີ້ກໍໄດ້ເນາະ ຈະຊື້ໄດ້ກໍເມື່ອໂຕນີ້ ຖ້າເປັນໂຕນີ້ນີ້ແມ່ນຕ້ອງ 30 ລົງເມືອ 29 ວິລົງເມືອເນາະ ຈຶ່ງຊື້ໄດ້. ຖ້າແມ່ນໝໍນີ້ແມ່ນ ຫາ 29 ເນາະ 0 ຫາ 29 ວິເນາະ. ຖ້າພຽງ 30 ຂຶ້ນໄປແມ່ນປ່ອຍເນາະ ເພາະມັນຈະເປັນຈົບຂອງອີກແທ່ງໜຶ່ງເນາະ. ໂອເຄ ດຽວເຮົາມາລໍສັນຍານກັນ ແລ້ວກະຊ່ວງນີ້ເຮົາມາທົບທວນໂປຣໂມຊັນອີກຄັ້ງໜຶ່ງເນາະ. ສຳລັບໂປຣໂມຊັນສຳລັບເດືອນນີ້ແມ່ນຂະຫຍາຍເວລາການແຈກໂບນັດເນາະ 500 ເປີເຊັນເນາະ. ລະຫັດງັບ ລະຫັດສຳລັບເຮົາໂບນັດແມ່ນ CD 500 ເນາະ. ເຕີມ 100 ຫຼຽນແມ່ນຈະໄດ້ຮັບຢູ່ 500 ເປີເຊັນເນາະ, 50 ຫຼຽນແມ່ນຈະໄດ້ 100 ເປີເຊັນ, 20 ຫຼຽນແມ່ນຈະໄດ້ໂບນັດຢູ່ 50 ເປີເຊັນເນາະ. ແລ້ວກະສຳລັບເງື່ອນໄຂ ມີການແຈກສະຄຣິບເນາະ. ສຳລັບເງື່ອນໄຂການຮັບສະຄຣິບນີ້ ມັນຕ້ອງເຕີມຂັ້ນຕ່ຳແມ່ນ 30 ຫຼຽນເນາະ ຈຶ່ງຈະໄດ້ຮັບສະຄຣິບຕົວນີ້ເນາະ. ເຊິ່ງນີ້ມືໃໝ່ກໍສາມາດໃຊ້ໄດ້ເນາະ ເອົາໄປເປັນແນວຕົວຊ່ວຍໃນການຕັດສິນໃຈເນາະ ຊ່ວຍໃຫ້ຕັດສິນໃຈໄດ້ງ່າຍຂຶ້ນເນາະ. ແລ້ວກະພິເສດເນາະ ເດືອນນີ້ເນາະ Crypto Bear ເພິ່ນຍັງມີລະບົບເປັນ VIP ເນາະ. ເງື່ອນໄຂການເປັນ VIP ແມ່ນຕ້ອງເຕີມເງິນເຂົ້າພອດ 50,000 ບາດເນາະ ຈຶ່ງຈະໄດ້ເປັນ VIP ນີ້. ການເປັນ VIP ນີ້ມັນມີສິດທິປະໂຫຍດຫຼາຍຢ່າງເນາະ. ໜຶ່ງ ບໍ່ຕ້ອງທຳເທີນ ແລ້ວກະສາມາດຖອນເງິນໄດ້ໄວຂຶ້ນ ແລ້ວກໍເປີເຊັນການເທຣດນີ້ ເປີເຊັນໂຕນີ້ນີ້ມັນຈະຫຼາຍກວ່າເປັນບັນຊີທຳມະດາແບບເຮົາເນາະ. ແລ້ວກະຄູ່ເງິນທີ່ໃຫ້ເລືອກເທຣດນີ້ມັນຈະມີຫຼາຍຂຶ້ນຕື່ມເນາະ ຫຼາຍກວ່ານີ້ເນາະ. ໂອເຄ ປະມານນີ້ເນາະ. ດຽວເຮົາມາລໍສັນຍານກັນເນາະ. ແລ້ວກະເນາະ ທາງເພຈຂອງ Capital Bear ເພິ່ນເນາະ ເພິ່ນຍັງມີການໄລຟ໌ເນາະ ທຸກໆວັນຈັນ, ພຸດ ແລະກະສຸກ ເວລາ 3 ໂມງຫາ 4 ໂມງເຄິ່ງເນາະ. ເພິ່ນມີກິດຈະກຳແຈກຂອງລາງວັນເນາະໃນໄລຟ໌. ເດືອນນີ້ເພິ່ນຍັງມີກິດຈະກຳ Trade to Win ຢູ່ເນາະ, ກິດຈະກຳເກມປິດສະໜາ Find My Word ເນາະ. ແລ້ວກະສາມາດຕິດຕາມໃນຊ່ວງເວລາທີ່ເພິ່ນໄລຟ໌ຕາມທີ່ເຮົາບອກກັນເນາະ. ໂອເຄ ດຽວເຮົາມາລໍສັນຍານ. ໂອເຄ ບອກເຊລແລ້ວກົດເຊລຕາມເລີຍເນາະ. ປັບຈະປະມານນີ້ເນາະ ວິທີໃຊ້. ຢ່າລືມເນາະ ບໍ່ມີເທັກນິກໃດແນ່ນອນ 100 ເປີເຊັນເນາະ, ຕ້ອງໃຊ້ຢູ່ບົນພື້ນຖານຂອງ Stop Loss ມີການຕັ້ງອັນນີ້ໄວ້ເນາະ. ຕົວຢ່າງ ເສຍເທົ່າໃດ ເຮົາສາມາດເສຍໄດ້ເທົ່າໃດ ເສຍໄດ້ຮອດນັ້ນແມ່ນຢຸດເນາະ. ນີ້ເຮົາຈະລອງເທຣດໃຫ້ເບິ່ງຈັກສາມໄມ້ເນາະ ເສຍກໍບໍ່ເປັນຫຍັງເນາະ. ໂອເຄ ດຽວເຮົາມາລໍຖ້າເບິ່ງນຳກັນວ່າຈະລອດບໍ່. ເຟວເນາະ ໄມ້ນີ້. ໂອເຄ ດຽວເຮົາລອງໄມ້ຕໍ່ໄປ. ຫຼັກການໃຊ້ກໍຈະປະມານນີ້ເນາະ ມັນຈະຂຶ້ນສັນຍານໃຫ້ເຮົາ ບອກເຊລກໍກົດເຊລ ແຕ່ວ່າຕົວນີ້ຖືວ່າພາດເນາະ. ຢ່າງຕົວນີ້ບອກບາຍ ມັນຈະເປັນບາຍເນາະ. ຢ່າລືມເນາະ ຢ່າງທີ່ບອກລະ ບໍ່ມີເທັກນິກໃດແນ່ນອນ 100 ເປີເຊັນເນາະ. ເຮົາບໍ່ຕ້ອງເຊື່ອມັນ 100 ເປີເຊັນ ບໍ່ຕ້ອງກົດທຸກໄມ້ເນາະ. ຖ້າເຮົາເບິ່ງວ່າເທຣນອັນນີ້ມັນບໍ່ອັນນີ້ ຖ້າເປັນເທຣນຂາລົງ ຢ່າງທີ່ເຮົາເຄີຍເວົ້າຫຼາຍໆຄັ້ງເນາະ ຕ້ອງເທຣດໃນກຣາຟທີ່ເປັນອັນນີ້ ເປັນເທຣນເນາະ. ເຮົາຈະບໍ່ກົດມົ້ວຕາມທຸກຄັ້ງທີ່ມັນບອກເນາະ. ແຕ່ວ່າຄລິບນີ້ເຮົາເປັນການໂຊໃຫ້ເບິ່ງຊື່ໆເນາະ ວ່າມັນໃຊ້ແບບໃດເນາະ. ບອກເຊລກໍກົດເຊລ ບອກບາຍກໍກົດບາຍ. ແຕ່ວ່າຖ້າຈະໄປໃຊ້ແທ້ ຕ້ອງເບິ່ງເນາະ. ຖ້າໃຊ້ໃນກຣາຟທີ່ເປັນເທຣນເນາະ ຈະດີກວ່າເນາະ. ຖ້າເປັນເທຣນຂາຂຶ້ນແມ່ນເຮົາຖ້າຊື້ຂຶ້ນໃນຈັງຫວະທີ່ມັນ ຄືວ່າຂາຂຶ້ນແບບນີ້ເນາະ ແມ່ນນັ້ນ ຖ້າຈະລໍຊື້ຂຶ້ນໃນຊ່ວງນີ້ ເຮົາຈະບໍ່ຊື້ລົງເນາະ ເພື່ອລົດຄວາມສ່ຽງເນາະ. ເພາະວ່າຖ້າເປັນເທຣນຂາຂຶ້ນ ໂອກາດທີ່ກຣາຟຈະຂຶ້ນຕໍ່ແມ່ນມີສູງເນາະ. ເຮົາຄວນເລືອກໃຊ້ແນວນັ້ນເນາະ. ໂອເຄ ດຽວເຮົາມາລອງໄມ້ຖັດໄປ. ຈະເທຣດໃຫ້ເບິ່ງປະມານສາມໄມ້ເນາະ ເສຍກໍບໍ່ເປັນຫຍັງເນາະ ກົດຕາມທີ່ມັນບອກເນາະ. ຢ່າລືມເນາະ ສຳລັບໃຜຢາກໄດ້ສະຄຣິບໂຕນີ້ ມັນຕ້ອງເຕີມຂັ້ນຕ່ຳແມ່ນ 30 ຫຼຽນເນາະ ເຖິງຈະໄດ້ເນາະ. ເພິ່ນຈະສົ່ງໃຫ້ທາງອີເມວເນາະ. ເພື່ອບໍ່ເປັນການເສຍເວລາ ແລະກະປ້ອງກັນຄລິບຍາວເກີນໄປເນາະ ເຮົາຈະຕັດໄປຊ່ວງທີ່ກຣາຟມີຈຸດເຂົ້າເລີຍເນາະ. ໂອເຄ ສັນຍານມາແລ້ວເນາະ. ດຽວມີແຕ່ ແລ້ວເຮົາລໍໃຫ້ມັນຂຶ້ນໄປກາຍເສັ້ນ SMA 5 ກ່ອນເນາະ. ເທັກນິກອີກຢ່າງໜຶ່ງຄືກົດໃຫ້ໄດ້ ໂອເຄ ບໍ່ທັນນະ ກົດເລີຍກໍໄດ້ ເພື່ອເປັນຕົວຢ່າງໃຫ້ເບິ່ງຊື່ໆເນາະ. ຖ້າມືໃໝ່ຈະເອົາໄປໃຊ້ເນາະ ຖ້າເຮົາຈະກົດລົງ ອີກຢ່າງໜຶ່ງ ຄວນກົດໃຫ້ໄດ້ສູງທີ່ສຸດຈາກທີ່ເປີດນີ້ ໄດ້ສູງເທົ່າໃດແຮ່ງດີເນາະ ຖ້າເປັນໄປໄດ້ເນາະ. ຖ້າບໍ່ໄດ້ ທີ່ຈິງກໍສາມາດປ່ອຍເລີຍກໍໄດ້ເນາະ ບໍ່ຕ້ອງກົດເນາະ ປະມານນີ້. ຖ້າໄດ້ກົດຢູ່ເທິງ SMA 5 ນີ້ມັນຈະດີສຸດເນາະ ຖ້າເປັນໄປໄດ້ເນາະ. ຢ່າລືມເນາະ ບໍ່ມີເທັກນິກໃດແນ່ນອນ 100 ເປີເຊັນ. ເສຍສອງໄມ້ຕິດເລີຍເນາະ ເພາະວ່າເຮົາ ນີ້ ດຽວເຮົາຈະອີກໄມ້ໜຶ່ງເນາະ ເສຍແລ້ວແມ່ນຢຸດເລີຍເນາະ. ໂອເຄ ສັນຍານມາແລ້ວ ຕົວນີ້ແຕ່ເຮົາມາບໍ່ທັນເນາະ. ໄມ້ແດງມັນບາຍ ບອກບາຍ ແຕ່ບໍ່ຂຶ້ນ ມັນມາຂຶ້ນໄມ້ຖັດໄປ ດຽວເຮົາຈະລອງຊື້ໄມ້ນີ້ ສວນເທັກນິກ. ອັນນີ້ບໍ່ແນະນຳເນາະ ທີ່ຈິງຄວນເທຣດຕາມອັນນີ້ເນາະ. ດຽວເຮົາມາລອງໄມ້ໃໝ່ດີກວ່າ. ໂອເຄ ລອງເບິ່ງວ່າຈະລອດບໍ່ເນາະ. ນີ້ ຖ້າເຮົາຊື້ໄດ້ຈຸດຕ່ຳສຸດ ຖ້າຊື້ຂຶ້ນຊື້ຕ່ຳສຸດ ບັດນີ້ຈະເປັນການດີເນາະ ໂອກາດທີ່ເຮົາຈະຊະນະມີສູງເນາະ ແຕ່ຖ້າເສຍກໍບໍ່ເປັນຫຍັງເນາະ. ເບິ່ງລັກສະນະໜ້າຈະລອດຢູ່ເນາະ ແຕ່ອີກໄມ້ໜ້າຈະເສຍເນາະ. ໂອເຄ ໄມ້ນີ້ເປັນກຣາຟອັນດຽວກັນ ປະເພດດຽວກັນ ແຕ່ວ່າຕົວນີ້ມັນກົດໄດ້ສູງເນາະ. ສຳລັບການໃຊ້ງານສະຄຣິບກະຈະປະມານນີ້ເນາະ. ມື້ນີ້ຖືວ່າສະຕັອບລອສໄປເນາະ ຖືວ່າແພ້ຕິດຕໍ່ກັນສາມໄມ້ເນາະ. ຢ່າລືມເນາະ ຖ້າໃຜສົນໃຈສະຄຣິບຕົວນີ້ແມ່ນຕ້ອງເຕີມຂັ້ນຕ່ຳແມ່ນ 30 ຫຼຽນເນາະ ຈຶ່ງຈະໄດ້ສະຄຣິບຕົວນີ້. ແລ້ວກະຖ້າຢາກໄດ້ໂບນັສ 500 ເປີເຊັນນີ້ ມັນຕ້ອງເຕີມ 100 ຫຼຽນເນາະ. ແລ້ວກະຖ້າເຕີມ 50 ຫຼຽນ ມັນຈະໄດ້ຢູ່ 100 ເປີເຊັນເນາະ, ເຕີມ 20 ຫຼຽນ ມັນຈະໄດ້ຢູ່ 50 ເປີເຊັນ. ສຳລັບລະຫັດແມ່ນ CD 500 ເນາະ. ແລ້ວກະຢ່າລືມເນາະ ໄປຕິດຕາມເພຈຂອງເພິ່ນເນາະ Capital Bear Thailand ເນາະ ເພື່ອຮັບຫຼິ້ນກິດຈະກຳຕ່າງໆ ແລ້ວກະຮັບຂອງລາງວັນຕ່າງໆເນາະ. ເພິ່ນຈະມີການໄລຟ໌ສົດຕາມເວລາທີ່ເຮົາບອກເນາະ ຈັນ ພຸດ ແລ້ວກະສຸກ ເວລາ 3 ໂມງຫາ 4 ໂມງເຄິ່ງເນາະ. ແລ້ວກະຢ່າລືມເນາະ ຕອນນີ້ Capital Bear ມີ VIP ແລ້ວເນາະ ແລ້ວກະຢ່າລືມໄປສະໝັກກັນໄດ້ຕາມເງື່ອນໄຂທີ່ບອກໃນຄລິບຫັ້ນແຫຼະ ເພາະວ່າການເປັນ VIP ມັນຈະມີສິດທິປະໂຫຍດແມ່ນດີກວ່າການເທຣດແບບທຳມະດາເນາະ ມີເປີເຊັນທີ່ສູງຂຶ້ນ ແລ້ວກະຄູ່ເງິນຕ່າງໆໃຫ້ເລືອກຫຼາກຫຼາຍເນາະ ສາມາດໄປສະໝັກກັນໄດ້ເນາະ. ສຳລັບການນຳສະເໜີໂປຣໂມຊັນສຳລັບເດືອນນີ້ແມ່ນຈະຈົບພຽງເດືອນປະມານນີ້ເນາະ ແລ້ວກະຖ້າມີສິ່ງດີໆອີກໃນເທື່ອໜ້າ ເຮົາຈະມາແບ່ງປັນກັນໃໝ່ເນາະ ໃນຄລິບຖັດໄປເນາະ. ໂອເຄ ແລ້ວພົບກັນໃໝ່.